ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ກິນເຂົ້າ ກິນເຂົ້າເດີ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ອີ່ມແລ້ວເນາະ. ຂອບໃຈຫຼາຍໆ. ເປີດພາບມາມື້ນີ້ກະໄດ້ຄ່ຳມືດແລ້ວພີ່ນ້ອງເອີຍ. ກັບບ່າວສາວກະໄດ້ອັນນັ້ນພີ່ນ້ອງ ມາແຕ່ພຸ້ນແຫຼະ ທົ່ງຫວາຍພີ່ນ້ອງ ກັບອ້າຍບ່າວນົງ ແລ້ວກະບ້ານນ້ອງບອງ ແລ້ວກະບ້ານນ້ອງກະເດີຍພີ່ນ້ອງເອີຍ. ແລ້ວກະບ້ານບ່າວຕູນ ມື້ນີ້ເລາະຈົນທົ່ວພີ່ນ້ອງ ກະເລີຍຄ່ຳມືດພີ່ນ້ອງ ກະເລີຍວ່າຊິມາແວ່ອັນນີ້ພີ່ນ້ອງ ກິນເຂົ້າກັບນ້ອງບຸດສະບາພີ່ນ້ອງເອີຍ. ເຫດເພາະວ່າດົນແລ້ວບໍ່ໄດ້ເຂົ້າມາ ຄືຊິແມ່ນສອງມື້ພີ່ນ້ອງເອີຍ. ມື້ນີ້ກະເລີຍເຂົ້າມາຫານ້ອງເພິ່ນ ກະໄດ້ຊື້ຂອງກິນພີ່ນ້ອງ ກະແຊັດຖາມນ້ອງເພິ່ນຢູ່ ພີ່ນ້ອງວ່າຢາກກິນຫຍັງ ກະເລີຍນ້ອງເພິ່ນວ່າຢາກກິນເຊບເອັນພີ່ນ້ອງ ບ່າວໄຊກະເລີຍຊື້ມາ ເຊບເອັນພີ່ນ້ອງ 10 ໄມ້ພີ່ນ້ອງ 10 ໄມ້ 30 ພີ່ນ້ອງ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຫຼື ຝັ່ງລາວ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວໄຊ Channel ອີກເຊັ່ນເກົ່າເຊັ່ນເຄີຍອີກພີ່ນ້ອງເອີຍ. ກະພໍດີຄ່ຳມືດພີ່ນ້ອງ ມື້ນີ້ກະມາຫາທາງນ້ອງເພິ່ນເນາະ ນ້ອງເພິ່ນກະ ນ້ອງບຸດສະບາພີ່ນ້ອງເອີຍ. ສະບາຍດີເດີ. ເປັນຈັ່ງໃດ ສະບາຍດີຢູ່ບໍ່? ສະບາຍດີພໍ່ແມ່ພີ່ນ້ອງ. ໜາວ ໜາວ ໂດຍ. ສະບາຍດີເດີອ້າຍບ່າວໄຊ ແລ້ວກະ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ສະບາຍດີພໍ່ແມ່ພີ່ນ້ອງ. ກິນແລ້ວບໍ່ເຂົ້ານ້ຳ? ຍັງ ຍັງ. ແມ່ເດ? ແມ່ກິນແລ້ວ. ກິນແລ້ວ. ໂດຍ ພໍດີແລ້ວຊັ້ນນະ. ນ້ອງວ່າຊື້ອັນນັ້ນ ເຊບເອັນ. ຂອບໃຈ. ພໍດີນະ ບ່າວໄຊຍັງກິນເຂົ້າຄືກັນ. ນີ້ເດ້ ດຽວແຕງ ແຕງພາເຂົ້າກ່ອນ. ແຕງເລີຍ. ພີ່ນ້ອງເອີຍ ກະຄ່ຳມືດແລ້ວພີ່ນ້ອງ ກະພໍດີມາກິນເຂົ້າເຢັນ ເອີ້ນວ່າເຂົ້າ ຄົນໄທເອີ້ນວ່າເຂົ້າເຢັນ ແຕ່ວ່າຄົນລາວເອີ້ນວ່າເຂົ້າແລງພີ່ນ້ອງເອີຍ. ກະໄດ້ດົນພີ່ນ້ອງ ກະເລີຍແວະມາກິນເຂົ້າກິນນ້ຳທາງນ້ອງເພິ່ນ ຢ້ານ ເພາະວ່າມັນຍັງບໍ່ໄດ້ຖ່າຍນ້ອງເພິ່ນ ກະພໍດີສອງມື້ແລ້ວພີ່ນ້ອງເອີຍ. ຫຼັງຈາກທີ່ໄປສຳໂພດພະພຸ້ນແຫຼະ ກະບ່າວໄຊກະອ່ອນເພຍພີ່ນ້ອງເອີຍ ກະແບບຍັງບໍ່ເຄີຍນະພີ່ນ້ອງ ຍັງບໍ່ເຄີຍໄປສຳໂພດພະ ມັນກະເລີຍອ່ອນເພຍ ແບບບໍ່ໄດ້ນອນໝົດຄືນ ມາທາງນອນ ພໍດີນອນຈົນຕັ້ງແຕ່ 6 ໂມງເຊົ້າ ຫຼືວ່າ 7 ໂມງເຊົ້າພີ່ນ້ອງ ຈົນຮອດ 2 ໂມງ ຄືວ່າຮອດ 2 ໂມງ 4 ແລງ ກະຕື່ນ ອາບນ້ຳອາບໃນ ແຕ່ມື້ນີ້ກະເລີຍເຂົ້າມາຫາທາງນ້ອງເພິ່ນອີກພີ່ນ້ອງ ຢ້ານ FC ເພິ່ນຖາມຫາ ຫຼືວ່າມາຫຼິ້ນນຳນ້ອງເພິ່ນ ມາກິນເຂົ້າກັບນ້ອງເພິ່ນ ເພາະນ້ອງເພິ່ນໄດ້ກິນເຂົ້າແຊບນະພີ່ນ້ອງ ຫຼືວ່າກິນຄົນດຽວຢ້ານບໍ່ແຊບ. ແຕ່ວ່າມາພໍດີກິນເທື່ອນີ້ກະຊິເປັນເທື່ອທີສອງ ກິນເຂົ້າເທື່ອແລກກະກິນທອດໄຂ່ຈຽວພີ່ນ້ອງ. ຖ້າໃຜໄດ້ໄປເບິ່ງຄລິບກະຄືຊິເຫັນນ້ອງບຸດສະບາທອດໄຂ່. ແຕ່ມື້ນີ້ບ່າວໄຊ ນ້ອງເພິ່ນບອກ ບ່າວໄຊແຊັດຫານ້ອງເພິ່ນ ນ້ອງເພິ່ນວ່າຢາກກິນເຊບເອັນ ກະເລີຍຊື້ເຊບເອັນມາກິນກັບນ້ອງເພິ່ນ. ເປັນຈັ່ງໃດກະຕິດຕາມຊົມເດີພີ່ນ້ອງ. ນີ້ ແລ້ວແຫຼະ ນ້ອງເພິ່ນແຕງພາເຂົ້າພີ່ນ້ອງ. ກະມີອາຫານຢູ່ພີ່ນ້ອງ ນ້ອງເພິ່ນກະມີແຈ່ວ ສ່ວນຫຼາຍແຈ່ວຫັ້ນແຫຼະພີ່ນ້ອງເອີຍ. ນີ້ກະເປັນແຈ່ວກຸ້ງ ທາງນ້ອງເພິ່ນໄປຊ້ອນ. ແຈ່ວກຸ້ງກັບກ້ອຍກຸ້ງ. ແຈ່ວກຸ້ງກັບກ້ອຍກຸ້ງ. ໂດຍ. ອາຫານກະ ກຸ້ງບໍ່ຫຼາຍ ແຕ່ວ່າມີຢູ່ອາຫານພີ່ນ້ອງ ແຕ່ວ່າບ່າວສາຍມາເທື່ອໃດກະບໍ່ໄດ້ຊື້ຫັ້ນນະພີ່ນ້ອງເອີຍ ກະເລີຍຊື້ແດ່ພີ່ນ້ອງ. ຈັກໜ້ອຍວ່າ FC ບໍ່ມາຫານ້ອງ ບໍ່ມີໄມ້ຕິດໄມ້ຕິດມືພີ່ນ້ອງ. ໄປ ກໍເລີຍບໍ່ຮູ້ຈັກຊິຊື້ພີ່ນ້ອງເອີຍ ຕື່ມກະງົບບໍ່ມີແດ່. ກະມື້ນີ້ກະຖາມນ້ອງເພິ່ນວ່າກິນແຊບ ກໍເລີຍຊື້. ນີ້ແຫຼະພີ່ນ້ອງ ເຮືອນຄົວພີ່ນ້ອງ ເຮືອນຄົວນ້ອງບຸດສະບາພີ່ນ້ອງ. ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງ ກັບນ້ອງບຸດສະບາ. ແລ້ວບ່າວຊາຍກໍຊິກິນເລີຍພີ່ນ້ອງ ເພາະວ່າທັນໄດ້ເມືອເຮືອນ ກິນເຂົ້າແລ້ວພຸ້ນແຫຼະພີ່ນ້ອງ ຈຶ່ງອອກເມືອມາແວະຫຼິ້ນ. ກະຄລິບນີ້ກະພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະພີ່ນ້ອງເອີຍ ຈຶ່ງຊິໄດ້ລົງ ເພາະວ່າກະລົງໄປອັນນັ້ນໄດ້ຫຼາຍຄລິບແລ້ວພີ່ນ້ອງ ສາມຄລິບແລ້ວມື້ນີ້ ໄປກັບອ້າຍບ່າວນົງ ບ່າວມິກພີ່ນ້ອງ. ພີ່ນ້ອງເອີຍ ບໍ່ຫຼາຍຢາຍຫາເດ້ພີ່ນ້ອງ ຫິວເຂົ້າເລີຍ ກິນເລີຍເດ້. ແບບນີ້ ເປັນແມ່ສີ່ເຮືອນໄດ້ຢູ່ພີ່ນ້ອງ ແຕ່ງພາເຂົ້າພານ້ຳ. ໂອເຄພີ່ນ້ອງ ມີແຕ່ວ່າບ່າວຊາຍຊິຕັດພາບໄປຕອນທີ່ນັ່ງກິນເຂົ້າເລີຍພີ່ນ້ອງ. ນ້ອງມາ ເອີ້ນພໍ່ແມ່ພີ່ນ້ອງ FC ກິນເຂົ້າ ກິນເຂົ້າເດີ ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ກິນອາຫານບ້ານໆ ພີ່ນ້ອງ ແຕ່ວ່າແຈ່ວນີ້ບໍ່ຂາດ ໄປໃສກະກິນ. ພີ່ນ້ອງເອີຍ ມາກິນເຂົ້າກັບນ້ອງເພິ່ນອີກພີ່ນ້ອງ ເປັນພາລະນ້ອງເພິ່ນອີກມື້ນີ້. ກິນ ກິນ. ຈັ່ງໃດແມ່ ຢູ່ດີມີແຮງຢູ່ບໍ່? ໂດຍ ເພິ່ນອາການດີຂຶ້ນແດ່ແລ້ວ. ຈົບແລ້ວເນາະ. ໂດຍ ແຕ່ຖ້າເບິ່ງອີກເດືອນໜຶ່ງ ຖ້າວ່າອາການຂອງເພິ່ນຍັງເປັນອີກກໍແມ່ນບໍ່ຖືກ ຖ້າວ່າບໍ່ເປັນອີກກໍແມ່ນຖືກ ແລ້ວກໍຊິໄດ້ ໄດ້ສັກ. ໂດຍ. ແຕ່ອັນທີ່ວ່າກໍຢານີ້ມັນກໍຖືກແລ້ວກັບພະຍາດຂອງເພິ່ນ ເພາະວ່າຕອນທີ່ເພິ່ນສັກ ເພິ່ນບອກວ່າຫາຍໃຈກໍສະດວກຄືຕອນນີ້ ໄຄແນ່ຂຶ້ນຫຼາຍກວ່າເກົ່າ. ຍັງໄຄເນາະ. ໂດຍ ກໍດີໃຈ. ມື້ນີ້ນ້ອງໄປໃສ? ຮັບຈ້າງ. ຮັບຈ້າງ. ໂດຍ. ຮັບຈ້າງໃຜ? ໄປຮັບຈ້າງຄົນໃນບ້ານ ໄປຫຼົກມັນ. ອໍ ຫຼົກມັນອີກ. ໂດຍ. ຮັບຈ້າງແລ້ວ ບໍ່ແມ່ນກະໄຄແນ່ເນາະ. ໂດຍ. ຫຼົກມັນບໍ່? ໂດຍ. ທັນປັ່ນບໍ່ມັນ? ຍັງ ມື້ນີ້ຕັດລຳ ແລ້ວກໍມ້ຽນລຳ. ເອົາມື້ອື່ນຊິຫຼົກ. ມື້ອື່ນຫຼົກ. ໂດຍ. ຍັງໄດ້ໄປຢູ່ຫຼາຍມື້ຢູ່ ເພາະເພິ່ນບໍ່ມີຄົນ. ກິນເດີ ຢ່າອາຍເດີ. ເດີ ແມ່ພີ່ນ້ອງເອີຍ ກິນເຂົ້າເຢັນ ພີ່ນ້ອງ ຄົນໄທເອີ້ນ ແຕ່ຄົນລາວກິນເຂົ້າແລງ. ແມ່ກິນແລ້ວເຂົ້າ? ໂດຍ ກິນແລ້ວ. ເພິ່ນນອນພັກຜ່ອນແລ້ວຢູ່ເທິງ. ນອນແລ້ວ. ໂດຍ. ເມື່ອຍເນາະ. ໂດຍ. ອາການຂອງເພິ່ນກະ ຄືວ່າເມື່ອຍອີ່ຫຼີກະບໍ່ ແບບເຮົາໄດ້ສັກຢາ ມັນຮູ້ສຶກໄຄແນ່. ແຕ່ວ່າຕອນບໍ່ໄດ້ສັກນີ້ຍັງຫ່ວງອາການຂອງແມ່ເນາະ. ໂດຍ. ແຕ່ວ່າສັກແລ້ວໄຄແນ່ເນາະ. ແມ່ເຊົາແລ້ວກະມີແຕ່ໄປຮັບຈ້າງຮັບບາຍເນາະ ກະເລີຍຊື້ປາແດກແປ້ງນົວນີ້ແຫຼະ. ໂດຍ. ນເຂົ້າ. ຄືຫຍາບອີ່ຫຼີ. ເອັນນັ້ນເດ້ ສຽບເອັນ ສົມຊື່ສຽບເອັນເດ້ພີ່ນ້ອງເອີຍ. ມັນເຢັນ ເພາະວ່າພຸ້ນ ຊື້ມາແຕ່ທ່າແຕງ. ຈະໃຫ້ນີ້ເລີຍ ບ້ານນ້ອງເຂົາກໍຂາຍຢູ່ ບໍ່ຮູ້ຢ້ານເຂົາປິດກ່ອນ ເລີຍຊື້ມາກ່ອນນະ ແບບວ່າຖ້າເຂົາປິດຢູ່ນີ້ ວ່າຊິຂຶ້ນໄປເທິງບໍ່ແມ່ນ. ມັນໄກ ມັນກໍເລີຍເຢັນ. ເອັນງົວ. ໂດຍ ມີແຕ່ປົມຄຳໜຶ່ງຄຳໜຶ່ງແຫຼະພີ່ນ້ອງເອີຍ. ແຂ້ວບໍ່ດີນີ້ຍຳບໍ່ໄດ້ ເພາະວ່າມື້ນີ້ຫັ້ນ ເພາະວ່າຢ້ານມັນເດິກ ເຂົາປິດ ເພາະວ່າສາຍມາໄປເທື່ອກໍຕອນນັ້ນກໍເພິ່ນປິດ ເພາະວ່າເພິ່ນວ່າເຮືອນເພິ່ນໄກຈາກຫ້າງ ຈາກ ແມ່ນ. ບໍ່ຮູ້. ບໍ່ຮູ້. ໂດຍ. ນ້ອງຍັງບໍ່ທັນເຄີຍໄດ້ຊື້ນຳເພິ່ນຈັກເທື່ອ. ບໍ່ເຄີຍ. ໂດຍ. ເພາະວ່າເພິ່ນຂາຍເປັນຊຸດ ຊຸດລະ 10 ໄມ້ ນ້ອງບໍ່ມີເງິນຊິຊື້. ນີ້ກໍຢູ່ທ່າແຕງເພິ່ນຂາຍໄມ້ 3000. ເພິ່ນຂາຍ ທີແລກບ່າວຊາຍຊື້ ເພິ່ນໄດ້ຍິນບ່າວຊາຍວ່າເອົາ 10 ພັນ ເພິ່ນກໍເລີຍໃຫ້ສາມໄມ້. ນີ້ບ່າວຊາຍວ່າ ບໍ່ແມ່ນ ເອົາອັນນັ້ນ ເອົາ 10 ໄມ້ ເພິ່ນຟັງຜິດ. ກໍເລີຍເພິ່ນເອົາອອກປີ້ງໃໝ່ ກໍເລີຍໄດ້ດົນ. ກໍແຊບນະ. ແຕ່ວ່າເພື່ອນ້ອງຢາກ ກໍເລີຍລໍຖ້າ ດົນເທົ່າໃດກໍຖ້າ. ແລ້ວຕອນນີ້ກໍເດິກແລ້ວ. ເພາະວ່າບໍ່ໄດ້ມາຫຼິ້ນນຳນ້ອງນານນີ້ກໍເຖິງ ໄດ້ຂຶ້ນໄປພຸ້ນ ຫ້ວຍດຳ ໄປເບິ່ງນັ້ນ ພໍ່ຕູນເຈາະນ້ຳ. ແລ້ວກໍໄປເບິ່ງນ້ອງອຳພອນ. ຈັກບໍ່ນ້ອງອຳພອນ? ບໍ່. ນ້ອງອຳພອນ ນ້ອງບອງ ແລ້ວຊິພາໄປເນາະ ໄປບໍ່? ໄປທາງມື້ໃດວ່າງ. ທາງມື້ໃດບໍ່ໄດ້ໄປລົກມັນເນາະ. ໂດຍ. ໄປຫຼິ້ນນຳນ້ອງເພິ່ນ ນ້ອງບອງ ນ້ອງອຳພອນ. ແຕ່ວ່າກ່ອນຊິໄປຫຼິ້ນກໍໄປເຮືອນບ່າວຊາຍກ່ອນ ຫຼືວ່າໄປຫາ ແບບໄປເຮືອນ ຫຼືວ່າໄປເຮືອນນ້ອງບອງກໍໄດ້ຄືກັນ ຖ້າມື້ໃດວ່າງເນາະ. ມື້ນີ້ກໍອາດໄປເຮືອນນ້ອງບອງ ເຮືອນນ້ອງອຳພອນ ໄປຖ່າຍອັນນັ້ນ MV ຈັກບໍ່ MV? ໄປຖ່າຍເພງເດ້. ຖ່າຍຊ່າງເອີນເນາະ ນ້ອງອຳພອນເພິ່ນຊິເອົາລົງເພງ. ບໍ່ເຄີຍຮູ້. ດຽວວ່າງໆພາໄປກິນເຂົ້າກິນນ້ຳຕໍ່ໜ້ອຍ. ແຊບ ກິນເຂົ້າ ທາງນີ້ເດີ. ຫຶ? ທາງນີ້ຍັງເດີ. ໄດ້ແລ້ວ ມາເປືອງເຂົ້ານ້ອງເພິ່ນອີກມື້ນີ້ ເປັນຫຍັງໄງ? ບໍ່ເປືອງດອກ. ຫຶ? ບໍ່ເປືອງດອກ. ບໍ່ເປືອງ. ໂດຍ ດົນໆເທື່ອໜຶ່ງ. ດົນໆເທື່ອໜຶ່ງມາກິນເນາະ. ກະເພາະວ່າບ່າວຊາຍກະມາຈາກຄຳໂພດພີ່ນ້ອງ ເລີຍບໍ່ໄດ້ເຂົ້າມາຫານ້ອງ ເພາະວ່າງ່ວງນອນ ໄອ້ໂພດພະກາງຄືນສອດແຈ້ງ ກໍເລີຍແບບເພຍ ຈັກເປັນຫຍັງ ແບບວ່າບໍ່ຖືກນະ ມັນເພຍແບບ ຊິເວົ້າຫຍັງກໍມັນບໍ່ອອກ ແບບມັນເມື່ອຍໝົດຮ່າງກາຍ ຈົນສອງມື້ ຄືຊິມີໄຂ້. ມັນກິນຫຍັງກໍບໍ່ແຊບ ແມ່ນ ເປັນໄຂ້ເປັນໜາວ. ພີ່ນ້ອງເອີຍ ອີ່ມແຮງ. ມາຝາກທ້ອງຢູ່ບ້ານເພິ່ນຕໍ່ມື້ນີ້ ບ້ານນ້ອງບຸດສະບາ ເພາະວ່າຫຼັງຈາກມາແຕ່ພຸ້ນແຫຼະພີ່ນ້ອງ ຕ້ອງມາກິນເຂົ້ານຳນ້ອງເພິ່ນ. ຫຶ? ອີ່ມແລ້ວເນາະ. ຂອບໃຈຫຼາຍໆ. ມັນເປັນໄມ້ທີ່ ເປັນໄມ້ທີ່ພິເສດເລີຍພີ່ນ້ອງເອີຍ. ໄມ້ສຸດທ້າຍຊ້ຳ ນ້ອງກໍໃຫ້ບ່າວຊາຍ. ມີນ້ຳມັນເນາະ. ຊິມາປີ້ງນ້ຳມັນເນາະ ປີ້ງເອັນ ເອັນຕົ້ນນ້ຳມັນ. ປີ້ງເອັນອີ່ຫຼີອີ່ຫຼໍ. ແຂ້ວບໍ່ດີຫຍັງບໍ່ໄດ້. ດົນເທື່ອແລ້ວຈະໄດ້ກິນປີ້ງເອັນ. ເພາະມັນແພງເນາະທາງນີ້. ສ່ວນຫຼາຍແລ້ວມີແຕ່ແບບຫາກຸ້ງນີ້ແຫຼະ ກຸ້ງ ຜັກ ກິນທຳມະຊາດ. ແຕ່ວ່າປີ້ງອອກປີ້ງເອັນນີ້ມີແຕ່ສ່ວນຫຼາຍກໍຄົນມີເງິນເຂົາກິນເນາະ. ໂອ້ ຄືເຮົານີ້ກໍແບບດົນໆເທື່ອກິນເທື່ອໜຶ່ງກໍໄດ້ຢູ່. ແຕ່ນ້ອງກິນໄດ້ແຕ່ ຊື້ມາໄດ້ແຕ່ເທື່ອລະສາມໄມ້. ບໍ່ມີເງິນຊື້ຫຼາຍ. ອີ່ມແຮງເລີຍ ຈົນຈະເອິ. ອີ່ມແລ້ວບໍ່ນ້ອງ? ຍັງ. ໂອ້ ອີ່ມແລ້ວບໍ່ນ້ອງ? ໂດຍ ອີ່ມ. ນ້ອງຊາຍອີ່ມແລ້ວເນາະ ວ່າຈົນຊິໝົດຕິບໜຶ່ງແລ້ວນະນ້ອງ. ໝົດໜ້ອຍໜຶ່ງ ໝົດຕິບໜຶ່ງ. ນີ້ກໍຍັງ ຕິບໃຫຍ່. ເຮີ້ຍ ອີ່ມ ຫຍັງເລີຍ. ໜ້ອຍ ກິນເຂົ້າເຢັນ ເຂົ້າເຢັນນ້ອງບຸດສະບາ. ແຕ່ຝັ່ງລາວເອີ້ນນີ້ ຄັນເຂົ້າເຢັນນີ້ກໍຄືແບບເຂົ້າແຫ້ງອີ່ຫຼີເນາະ ຫຼືວ່າເຂົ້າເຢັນ ເຂົ້າທີ່ເຮົາໜຶ້ງຕອນເຊົ້າ ເຮົາບໍ່ໄດ້ອຸ່ນຕອນແລງ. ອີ່ມເປັນທີ່ຮຽບຮ້ອຍພີ່ນ້ອງ. ໃຫ້ນ້ອງເພິ່ນມ້ຽນພາເຂົ້າ ແຕ່ວ່າຊາຍບໍ່ເປັນຫຍັງ ຢ້ານນ້ອງເພິ່ນນີ້ເຮັດອີກເນາະ. ອີ່ມເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມາກິນເຂົ້າເຢັນເຮືອນນ້ອງບຸດສະບາ ພີ່ນ້ອງ. ຫ້ອຍໄວ້ເນາະ ຝາກຕິບເຂົ້າ. ໂດຍ ຖ້າບໍ່ຫ້ອຍ ມົດມັນຂຶ້ນ. ຂອງຂ້ອຍກິນນ້ຳແລ້ວບໍ່? ຍັງເລີຍ ລືມເລີຍເອົ້າ. ລືມກິນນ້ຳເລີຍພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ໂດຍ. ອີ່ມເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກໍມີແຕ່ຊິໄດ້ຈົບຄລິບພີ່ນ້ອງ ກໍຖືວ່າຊິໄດ້ອອກເມືອຫັ້ນນະ. ກໍມາແວະກິນເຂົ້າກິນນ້ຳ ທາງນ້ອງເພິ່ນກໍຊິໄດ້ຫຼັບໄດ້ນອນພັກຜ່ອນ ມື້ອື່ນໄປເຮັດງານ ເຮັດວຽກຕໍ່ບໍ່ມື້ອື່ນ? ໂດຍ. ລອກມັນ. ລອກມັນ. ມີຈັ່ງຊັ້ນເດີ ກໍມີແຕ່ນອນພັກ ອາບນ້ຳໃນແລ້ວຕົວະເນາະ? ອາບແລ້ວ. ອໍ ມີແຕ່ກິນ ມີແຕ່ຂຶ້ນນອນເນາະ? ໂດຍ. ພັກມື້ອື່ນໄປລອກມັນ ມີຈັ່ງຊັ້ນແຫຼະ ມີແຕ່ພັກຜ່ອນ ທາງບ່າວໄຊກໍຊິອອກເດີນທາງກ່ອນ. ຂອບໃຈເດີອ້າຍບ່າວໄຊທີ່ເຂົ້າມາ. ໂດຍ. ຂໍໃຫ້ເດີນທາງກັບບ້ານຢ່າງປອດໄພເດີ. ໂດຍ ຂອບໃຈນ້ອງ. ໂອເຄພີ່ນ້ອງ ດຽວບ່າວໄຊກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງ ວ່າຊິໄດ້ກັບເມືອບ້ານພຸ້ນແຫຼະພີ່ນ້ອງເອີຍ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງ ຫຼືວ່າ FC ໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຊົມຊ່ອງບ່າວໄຊ ສົ່ງກຳລັງຈິດກຳລັງໃຈໃຫ້ບ່າວໄຊ ກໍຂໍໃຫ້ແມ່ພີ່ນ້ອງ FC ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆປັງໆ ເຮັງໆຂຶ້ນໄປເດີພີ່ນ້ອງ. ກະຄລິບນີ້ບ່າວໄຊກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.